ະເລີນສຸກ ຈະເລີນພອນ ບັນດາສັດທາຍາດໂຍມ ສຸກກາຍສະບາຍດີ ສຸຂີຈະເລີນພອນຍາດໂຍມ. ຖືວ່າອັນນີ້ແມ່ນປະເພນີວັດທະນະທຳ ຮີດຄອງປະເພນີ ຕັ້ງແຕ່ອະດີດຈົນມາຮອດປັດຈຸບັນ ຂອງຄົນລາວຊາວພຸດ ຕະຫຼອດແຕ່ເໜືອເຖິງໃຕ້. ຖືວ່າມື້ນີ້ທາງອາດຕະມາໄດ້ມີໂອກາດ ມີເວລາໄດ້ມາຮ່ວມບຸນບວດ ຫຼືວ່າບຸນກອງບວດ ບຸນພະເວດ ຢູ່ທີ່ວັດຫາດສະຕີ ເມືອງໄຊເສດຖາ ແຂວງອັດຕະປື. ຖືວ່າໃນຂະນະນີ້ກໍແມ່ນກຳລັງຍ່າງແຫ່ນາກ ຫຼືວ່າແຫ່ພະອາຈານຊິໄດ້ຫົດເພິ່ນ ຫຼືວ່າພະອາຈານທັນ ພະອາຈານບຸນທັນ ເປັນເຈົ້າອະທິການສຸພານວັດ ວັດບ້ານຫາດສະຕີ. ຖືວ່າອອກຕົນຍາດໂຍມຫຼາຍພາກສ່ວນ ຈັບແຂນລູກ ຈູງແຂນຫຼານ, ຈັບແຂນຊູ້ ຈູງແຂນເມຍ, ຈັບແຂນຊູ້ ຈູງແຂນແຟນ ມາຮ່ວມ ແລະ ຜູ້ນຳໜ້າພາທາງແມ່ນພະອາຈານສົມໝາຍ, ພະອາຈານອິນ ແລະ ພະອາຈານວິໄນ ຖືວ່າເປັນເຈົ້າຄະນະເມືອງ ເມືອງໄຊເສດຖາ ແລະ ມີພ້ອມພະເຈົ້າພະສົງ ທັງພໍ່ໃຫຍ່ສາລະວັດ ຖືວ່າຢູ່ເທິງຕຽງກໍແມ່ນພະອາຈານວິໄນ ແລະ ພະອາຈານບຸນທັນ ຖືວ່າກໍເປັນປະເພນີໜຶ່ງຂອງລາວ ເຮົາເຄີຍປະຕິບັດຕັ້ງແຕ່ມີພະພຸດທະສາສະໜາ ກໍຖືວ່າທ່ານເຈົ້າພະງົມ ຫຼືວ່າເຈົ້າຊີວິດຂອງລາວ ຜູ້ທີ່ມີຄວາມຮູ້ຄວາມສາມາດທີ່ໄດ້ນຳສາສະໜາພຸດມາເຜີຍແຜ່ຢູ່ທີ່ປະເທດລາວ ເພື່ອໃຫ້ຫຼຸດໜ້ອຍຖອຍລົງຂອງຄົນລາວໃນການເຊື່ອຖື ແລະ ນົບໄຫວ້ກາບສັກກາລະບູຊາ ໂດຍສະເພາະກໍແມ່ນຕົ້ນໄມ້ ຕົ້ນໄມ້ໃບຫຍ້າ ແລະ ເຄື່ອງທີ່ເປັນມົງຄຸນຕື່ນຂາວ. ເມື່ອເປັນແນວນັ້ນ ທ່ານເຈົ້າພະງົມຈຶ່ງນຳເອົາສາສະໜາມາແຕ່ຂະເໝນມາເຜີຍແຜ່ຢູ່ທີ່ປະເທດລາວ ເພື່ອໃຫ້ຄົນລາວເຮົາ ເພິ່ນວ່າຮູ້ຈັກໃນການເຄົາລົບ ໃນການບູຊາ ໃນທຳນຽມໃນທາງພຸດທະສາສະໜາ. ໂດຍສະເພາະມື້ນີ້ກໍແມ່ນຍາດໂຍມຫຼາຍພາກສ່ວນໄດ້ມາເຕົ້າໂຮມສາມັນສາມັກຄີຢູ່ທີ່ວັດ ເພື່ອແຫ່ພະອາຈານ ເພື່ອຈະຫົດໃຫ້ ຖືວ່າມື້ນີ້ນັບແຕ່ແມ່ອອກນ້ອຍແມ່ອອກໃຫຍ່ກໍມາຫຼາຍ ມາຮ່ວມງານຫົດ ແລະ ໃນການຮ່ວມງານຫົດກໍຊິມີນ້ຳອົບນ້ຳຫອມ ທາງຍາດໂຍມ ແລະ ມີການຖວາຍນ້ຳອົບນ້ຳຫອມກ່ອນ ກ່ອນທີ່ຊິໄປຫົດໄປສົງພໍ່ແມ່ຄູບາອາຈານ ແລະ ອັນນີ້ແມ່ນວັດທະນະທຳ ຮີດບໍ່ໃຫ້ໝອງຄອງບໍ່ໃຫ້ເສົ້າຂອງລາວ ທີ່ຍັງສືບທອດກັນມາ. ຖືວ່າຄູບາອາຈານບວດຕັ້ງແຕ່ 4 ພັນສາຂຶ້ນໄປ ຈຶ່ງໄດ້ຫົດ ຈຶ່ງໄດ້ສົງ ເອີ້ນວ່າແຖມສົມພານໃຫ້ພໍ່ແມ່ຄູບາອາຈານຜູ້ທີ່ອົດທົນໃນການບວດການຮຽນ ໃນການຮັກສາຮີດຄອງວັດວາອາຮາມໃຫ້ແກ່ຍາດແກ່ໂຍມ. ແລະ ຖ້າບໍ່ມີຄູບາອາຈານ ຖືວ່າບ້ານເມືອງມີການເສົ້າໝອງ ເອີ້ນວ່າຄົນບໍ່ມີການເຂົ້າວັດຟັງທຳ ແລະ ບໍ່ມີການທານ ບໍ່ມີການແບ່ງປັນເຊິ່ງກັນແລະກັນໃນສັງຄົມ. ສະນັ້ນແລ້ວ ຖ້າວ່າເຮົາມີການແບ່ງປັນເຊິ່ງກັນແລະກັນໃນສັງຄົມ ຈະເຮັດໃຫ້ສັງຄົມຈະເປັນໜ້າຢູ່ ແລະ ເຮັດໃຫ້ສັງຄົມມີຄວາມສະຫງົບ, ເຮັດໃຫ້ສັງຄົມມີຄວາມຈະເລີນຮຸ່ງເຮືອງທາງດ້ານຈິດໃຈ ແລະ ທາງດ້ານວັດຖຸ ແລະ ທາງດ້ານ ສະຖານວັດຖຸຂອງມະນຸດເຮົາ. ສະນັ້ນແລ້ວ ຖືວ່າໃນຂະນະນີ້ກຳລັງເຂົ້າສູ່ບົດພະອາຈານຢູ່ເບື້ອງໃນ ເຊິ່ງມີການກາງແຜ່ບັດໄວ້ ແລະ ມີການເອົານ້ຳກ້ອນ ນ້ຳອົບນ້ຳຫອມ ເພື່ອໄປຫົດໄປສົງພໍ່ແມ່ຄູບາອາຈານ ເພື່ອເກີດພະລະອານິສົງ ບຸນປັນຍາບາລະມີ ໃຫ້ແກ່ພະອາຈານຜູ້ທີ່ຄ້ຳວັດຄ້ຳວາ ຜູ້ທີ່ຮັກສາວັດວາອາຮາມ ໃຫ້ແກ່ແມ່ຍາດແມ່ໂຍມ ພາຍໃນບ້ານຂອງເຮົາ ແລະ ຢູ່ໃນປະເທດຊາດບ້ານເມືອງ. ແລະ ທາງຍາດໂຍມຢູ່ເບື້ອງນອກກໍແມ່ນກະກຽມປັດໄຈ ແລະ ຕໍ່ໄປກໍແມ່ນມີການແຫ່ພະເວດ ມີການເທດສະໜາກ່ຽວກັບພະເວດສັນດອນໃນ 13 ກັນ ໃຫ້ຍາດໃຫ້ໂຍມ ເພາະວ່າພະເວດສັນດອນກໍເປັນຊາດໜຶ່ງຂອງພະພຸດທະເຈົ້າ ທີ່ເກີດເປັນພະເວດ ເຊິ່ງໃນເລື່ອງລາວຂອງພະເວດກໍມີຫຼາຍອັນພັນແນວ ເຮົາຊິໄດ້ຮູ້ ເຮົາຊິໄດ້ຍິນ ຜູ້ເຄີຍໄດ້ຟັງໃນຢູທູບກໍດີ ໃນການບັນຍາຍຂອງພໍ່ແມ່ຄູບາອາຈານກໍດີ ຖືວ່າເລື່ອງພະເວດສັນດອນກໍແມ່ນເປັນຄົນທີ່ໃຈບຸນໃຈກຸສົນໃນການທານ ໂດຍສະເພາະກໍແມ່ນທານຊ້າງ ທານມ້າ ທານວັດຖຸ ສິ່ງຂອງຂອງຕົນ ເພື່ອໃຫ້ເປັນບຸນເປັນອານິສົງ ເພື່ອໃຫ້ເກີດ ເພື່ອໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າໃນອະນາຄົດຂ້າງໜ້າ. ຖືວ່າການທານຂອງພະເວດໃນແຕ່ລະເທື່ອ ໃນແຕ່ລະຄັ້ງ ຖືວ່າໄດ້ອານິສົງ ແລະ ເຫັນຜົນ ເພາະໃນຊາດຕໍ່ໄປຂອງພະພຸດທະເຈົ້າ ຫຼືວ່າຂອງພະເວດກໍໄດ້ຕັດເປັນພະສຳມາສຳພຸດທະເຈົ້າໂດຍແທ້ໂດຍຕົງ. ສະນັ້ນແລ້ວ ຍາດໂຍມຂອງເຮົາທີ່ມາຮ່ວມໃນການສ້າງນ້ຳທຳບຸນ ຖືວ່າໄດ້ເກີດພະລະອານິສົງໂດຍທ່ຽງແທ້ແນ່ນອນ ບໍ່ຕ້ອງສົງໄສ. ສະນັ້ນແລ້ວ ເຮົາຕ້ອງສ້າງນ້ຳທຳບຸນໄວ້ຫຼາຍໆ ເພື່ອເກີດພະລະອານິສົງໃຫ້ແກ່ເຮົາ. ສະນັ້ນແລ້ວ ເຮົານີ້ລະຜູ້ທີ່ເຮັດບຸນເຮັດກຸສົນ ປຽບເໝືອນເຮົາກິນເຂົ້າກໍເຮົາອີ່ມ ມັນບໍ່ໄປອີ່ມທ້ອງເຂົານັ້ນຜູ້ບໍ່ກິນ. ສະນັ້ນແລ້ວ ຍາດໂຍມສ້າງນ້ຳທຳບຸນ ກໍເປັນອານິສົງ ກໍເປັນພະລະອານິສົງໃຫ້ແກ່ຍາດແກ່ໂຍມ ກໍບໍ່ແມ່ນເພື່ອຜູ້ໃດ ຜູ້ໃດສ້າງຜູ້ນັ້ນໄດ້ ຜູ້ໃດສ້າງຜູ້ນັ້ນມີ. ສະນັ້ນແລ້ວ ທາງອາດຕະມາກໍຝາກ FC ທຸກທ່ານທຸກຄົນ ຝາກກົດໄລ ກົດແຊ ກົດຕິດຕາມໃຫ້ອາດຕະມາດ້ວຍເຖີດ. ສາທຸ.